ນີ້ຈ້າ ບັນຍາກາດພີ່ນ້ອງ ນັ່ງຫງອຍໆ ນັ່ງຊົມວິວຢູ່ຜູ້ດຽວ ນັ່ງຊົມວິວຢູ່ຄົນດຽວ ໄປຊື້ນ້ຳໝາກພ້າວມາກິນ ນ້ຳກຳລັງຫຼາຍ ມັນເປັນນ້ຳອັນນີ້ເນາະ ພໍເຮົາອັນນີ້ລົງແລ້ວມັນເປັນນ້ຳຄຳເນາະ. ສຸກ ນັ່ງຫຼິ້ນຊິວໆຂ້າງເຮືອນພີ່ນ້ອງເອີຍ ພໍໄດ້ໝານເລກໝານເບີຈ້າ. ເຮົາອັນ ໃບມັນພັດໜາວ ພັດໃບຢາກຫ່ຽວເນາະ ໜໍ່ໄມ້. ທີ່ຈິງມັນບໍ່ຫົດນ້ຳ ມັນກໍໜ້າຊິໄດ້ນ້ຳນະ. ຝັ່ງນີ້ກໍເປັນນ້ຳ ຮາກຊິບໍ່ຢັ່ງຮອດນ້ຳບໍ? ຖ້າໃຫ້ນ້ຳຂຶ້ນຮອດທໍ່ ກໍຫຼືວ່າຊິຕໍ່ທໍ່ລົງ. ອັນນີ້ກຳລັງແຕກແໜງ ຮອດຍາມມັນແຕກແໜງແລ້ວເນາະ ແໜງຂຶ້ນ. ຝັ່ງນັ້ນກໍນ້ຳ ຝັ່ງນີ້ກໍນ້ຳ. ນະ ອີກປະມານທິດໜຶ່ງໜ້າ ນ້ຳໜ້າຊິຮອດບ່ອນທໍ່ດູດນ້ຳຫົດຜັກ. ຕອນນີ້ໃຊ້ປ້ຳ ໃຊ້ໄດປຸ່ມ ກໍຖືວ່າຂຶ້ນໄວຢູ່ເດ້ ນ້ຳກໍພີ່ນ້ອງນີ້ຫຼາຍແລ້ວ ຊິເຄິ່ງແລ້ວ. ສ່ຳນີ້ກໍປ່ອຍໄດ້ແລ້ວປາ ເພາະສ່ຳນີ້ກໍນ້ຳກໍ ສ່ຳນີ້ນ້ຳກໍຊິປະມານເລີຍເອວ ຄວາມເລິກຂອງມັນ. ນີ້ປ້ຳຫົດນ້ຳເຮົາ ນ້ຳຄຳ ນ້ຳກໍໃສເດ້ ໃສຕິ່ງລິ່ງເລີຍຈ້າ. ປ່ອຍປາລົງກໍເຫັນປາລອຍເດ້ບັດນີ້. ໃນສະນ້ຳມັນແຫ້ງ ມັນບາລານກັນລະພີ່ນ້ອງ ຄືຊິບໍ່ມີຝັ່ງໃດເຈື່ອນແລ້ວແຫຼະ. ມັນຢູ່ໂຕແລ້ວ ຄືຊິບໍ່ເຈື່ອນຮອດຕົ້ນໄມ້ເຂົາແລ້ວແຫຼະ. ຢ້ານມັນເຈື່ອນເຂົ້າມາຕົ້ນໝາກມ່ວງໝາກແງນີ້ ແຕ່ວ່າດິນມັນສະໄລລົງສະເໝີກັນແລ້ວ ແຕ່ກ່ອນມັນຊິເປັນແບບຊັນໆເນາະ. ລ້ຽງປາໝູ ເຫັນເຂົາລ້ຽງແລ້ວມັນບໍ່ກິນຫົວອາຫານເປືອງເດ ໝາກຫຸ່ງ ໝາກຫຸ່ງສຸກ ເຂົາຊິເອົາຂຶ້ນໄປໄວ້ ນັ້ນນະ ກິນຊຸມື້ໄດ໋. ຂອງເຊົ້ານີ້ກໍກິນເບິດໝາກໜຶ່ງ ແຕ່ບໍ່ຄ່ອຍປ່ອຍສຸກຄາຕົ້ນ ເອົາໄປໝົມໄວ້ ສຸກຄາຕົ້ນແລ້ວມັນຢາກບໍ່ແຊບ ມັນເປັນເນົ່າໆ. ນັ່ງຊົມວິວຢູ່ຄົນດຽວຊິວໆຂ້າງບ້ານຈ້າພີ່ນ້ອງຈ້າ. ຍາມແນວນີ້ແຫຼະ ຍາມມາແລງມາກໍນັ່ງຫງອຍໆຢູ່. ບໍ່ໄດ້ຖືກເລກຈ້າ 252 ວ່າຊັ້ນ. ອອກທະບຽນລົດໃຫຍ່ຂ້ອຍ 5225. ລົດໃຫຍ່ຍັງບໍ່ທັນໄດ້ສ້ອມຢູ່ ບໍ່ມີເງິນສ້ອມ ຄ່າສ້ອມ 8000. ຕົ້ນໄມ້ມັນເລີ່ມສັດແລ້ວເນາະ ແຕ່ຕົ້ນອັນນີ້ມັນບໍ່ຕ້ອງຫົດນ້ຳກໍໄດ້ເດ້ ນ້ຳມັນຊຶມເດ້ນະ. ນ້ຳຕົກເປັນນ້ຳຕົກນະ ມັນຊຶມນີ້ ພີ່ນ້ອງເຫັນບໍ່? ຂ້າງລ່າງມັນຊິປຽກເບິດ ເຫັນບໍ່ນະ? ຂ້າງລ່າງມັນຊິປຽກເບິດ ມັນຊຶມ ກໍວ່າມັນ ເຫັນບໍ່? ເປັນນ້ຳຄຳ. ຂະໜາດເຮົາບໍ່ໄດ້ເອົາຂີ້ໂຄນອອກນະ ດິນລະຫວ່າງນີ້ສະໄລລົງຈັກໜ້ອຍໜຶ່ງ ເຈື່ອນລົງໄປແລ້ວລະ ຂະໜາດເຮົາເອົາຂີ້ໂຄນອອກ ມັນກໍຊິເຈື່ອນ ຊິມີຫວ່າງນີ້ເຈື່ອນລົງ. ເຫັນບໍ່ນີ້ ມັນເຈື່ອນລົງ ທີ່ວ່າເປັນດິນຄຳ. ນ້ຳເລີ່ມຂຶ້ນຫຼາຍແລ້ວຈ້າ ເປີດຖິ້ມໄວ້ເບິດມື້ ເຄິ່ງສະເລີຍ. ຊິມີໃບໄມ້ນີ້ຈັກໜ້ອຍເດີພີ່ນ້ອງ ເພາະມັນ ພວກໃບມ່ວງຫຼົ່ນລົງ ມັນລົມແດ່. ບັນຍາກາດບ້ານເຮົາ ລໍໃຫ້ນ້ຳມັນຂຶ້ນເຕັມກ່ອນຈ້າ. ວິວນ້ຳຕົກທຳມະຊາດບ້ານເຮົາ ນັ່ງຊິວໆ. ໂອ້ຍ ນັ່ງຊິວໆ ຄົນດຽວ. ຕອກຫຍ້າປັກ. ຖືວ່າໄວເຕີບເດ້ນ້ຳພີ່ນ້ອງ ຊິເຄິ່ງແລ້ວ. ວ່ານ້ຳທໍ່ດຽວເນາະ ມັນໄຫຼໂຈະ ຂະໜາດເຮົາສູບຍັງເປັນອາທິດ ເຮົາສູບທໍ່ໃຫຍ່ແທ້ໆ ຍັງເປັນອາທິດສອງອາທິດເພື່ອຊິເບິດ. ອັນນີ້ນ້ຳທໍ່ທີ່ມັນປ້ຳຂຶ້ນມາ ມັນເປັນທໍ່ນ້ອຍ ກໍຍັງໄດ້ເຄິ່ງສະເລີຍ. ຊ່ຳນີ້ນີ້ ຄວາມເລິກນີ້ຊິປະມານພຽງເອວ. ອີກປະມານເດືອນໜຶ່ງ ປີໃໝ່ພໍດີນ້ຳເຕັມສະ. ເສຍໃຈ. ເມື່ອວານນີ້ຮ້ອນ ມື້ນີ້ກໍເລີ່ມຮ້ອນແລ້ວພີ່ນ້ອງ ເລີ່ມຮ້ອນແລ້ວ. ໄດ້ນ້ຳມາຫົດຜັກ ມີຕົ້ນໄມ້ໃຫຍ່ບໍ່ຄ່ອຍໄດ້ຫົດດອກ. ອັນນີ້ອາທິດໜຶ່ງຫົດເທື່ອໜຶ່ງກໍໄດ້. ຕົ້ນໝາກພ້າວອາທິດໜຶ່ງຫົດເທື່ອໜຶ່ງກໍໄດ້. ເປີດນະ ຄັນເປີດປ້ຳນ້ຳໃຫຍ່ຊີ້ນະ ນ້ຳປ້ຳນ້ຳນ້ອຍຊິເປີດບໍ່ຄ່ອຍຂຶ້ນ ໄດບໍ່ຄ່ອຍຂຶ້ນ ມັນນ້ຳເສັ້ນດຽວກັນ. ຝາກບັນຍາກາດໄວ້ສ່ຳນີ້ພີ່ນ້ອງ ມາຫົດຜັກກ່ອນ. ເບິ່ງ ຍິນດີນຳຜູ້ທີ່ຖືກເລກຖືກເບີເດີຈ້າ. 25222 ປ້າ ງາມ ງາມຄັກອີ່ຫຼີ ເລກທະບຽນລົດຂ້ອຍ. ໂອເຄຄ່ະ ສະຫວັດດີຄ່ະ. ເມື່ອວານນີ້ໄປຫາພໍ່ຄຳມາລາ ມາເບິ່ງມື້ອື່ນ ບໍ່ໄດ້ຫຍັງ ໄປຫາເລາະຖ່າຍຄລິບ ອາຍ.